ກ່ອນອື່ນກໍສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຫຼັງຈາກທີ່ວ່າມື້ວານນີ້ບໍ່ໄດ້ມາເນາະ ກໍມື້ນີ້ກໍໄດ້ມາເຮັດວຽກຢູ່ໂຮງຮຽນອະນຸບານບ້ານໄຊສະຫວັນເນາະ. ກໍຊິໄດ້ພາເລາະເບິ່ງວ່າໜ້າວຽກເປັນຈັ່ງໃດ. ນີ້ແຫຼະເນາະ ໂຮງຮຽນອະນຸບານບ້ານໄຊສະຫວັນ. ມື້ນີ້ກໍໄດ້ມາເຮັດສະໜາມເດັກເລ່ນ ສະໜາມເດັກນ້ອຍເລ່ນເນາະ. ຈັ່ງໃດກໍຝາກກົດໄລ້ເພື່ອເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຜູ້ສູ່ຄົນເນາະ. ດຽວຊິໄດ້ພາຍ່າງເລາະເບິ່ງ. ເນາະ ປ້າຍກັນ ປ້າຍມີອັນນັ້ນຄັກແນ່ເນາະ. ກະມື້ນີ້ກະຊິໄດ້ມາເຮັດຫຼັກທຸງແດ່ເນາະ ແລ້ວກະເຮັດສະໜາມເດັກເລ່ນເນາະ. ສະບາຍດີອ້າຍເຂີຍ ຜູ້ໃດຕ້ອງການຊ່າງກະຕິດຕໍ່ຫາເພິ່ນໄດ້ເນາະ ດຽວໃສ່ເບີໄວ້ໃຫ້ເນາະ ໃຕ້ຢູ່ນຳລິ້ງຫັ້ນແຫຼະເນາະ ໃສ່ເບີໄວ້ນຳໜ້າປົກຫັ້ນແຫຼະ. ນີ້ແຫຼະເນາະ ເຮັດສະໜາມເດັກເລ່ນນີ້. ນີ້ໄດ້ພາເລາະເບິ່ງວ່າບ່ອນເຮັດວຽກຢູ່ໂຮງຮຽນອະນຸບານບ້ານໄຊສະຫວັນ. ທາງນີ້ກໍເປັນເຮັດກຳແພງເນາະ ນາຍຊ່າງມີສອງຄົນເນາະ. ສະບາຍດີ ມື້ນີ້ພາກັນເຮັດຫຍັງມື້ນີ້? ເຮັດກຳແພງ. ເຮັດກຳແພງຢ່າງເກົ່າ. ຜູ້ໃດຢາກສະໜັບສະໜູນກໍສະໜັບສະໜູນໄດ້ເນາະ. ລວມທັງທີມງານເຮັດວຽກຢູ່ໂຮງຮຽນອະນຸບານຫຼາຍຄົນ ໄດ້ພາເລາະເບິ່ງເນາະ ໜ້າວຽກກໍໄດ້ ອັນນີ້ແຫຼະ. ທາງບ່າວພອນກໍມາເຮັດວຽກນຳເຂົາເຈົ້າເນາະ ເຮັດນຳອ້າຍເຂີຍ ແລະ ເຄື່ອງໄມ້ເຄື່ອງມືກໍໄດ້ ທ້າຍລົດຮຽນ. ມື້ນີ້ກໍມາເຮັດວຽກຢ່າງເຄີຍ. ຈັ່ງໃດກໍຝາກກົດໄລ້ເພື່ອເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຜູ້ສູ່ຄົນ. ບ່າວພອນກໍຊິໄດ້ຂໍໂຕໄປເຮັດວຽກເຮັດງານກ່ອນເນາະ ບັດນີ້ ສະບາຍດີ.